ນີ້ພີ່ນ້ອງ ມາແລ້ວຮອດເຮືອນສາວຍູ້ ຫຼືວ່າຮອດເຮືອນນ້ອງຍູ້ ມື້ນີ້ໄປດອງເນາະ. ດອງເຂົາແຕ່ງເມືອ ໂອ້ ສຽງເພງນີ້ຕຶມໆເລີຍພີ່ນ້ອງເອີຍ ສຽງເພງມ່ວນແທ້ໆ. ວຽກແຕ່ລະມື້ນີ້ກະໜຶ້ງເຂົ້າ ລ້າງຖ້ວຍ ໂອ້ ບາງເທື່ອເອົາໄປຕັກນ້ຳ ແຕ່ວ່າ ໃຄແຕ່ວ່າມີຫຼາຍຄົນເນາະ. ມາມື້ນີ້ປ່ຽນລຸກພີ່ນ້ອງເນາະ ເພິ່ນນຸ່ງໂສ້ງມື້ນີ້ເນາະ ບໍ່ໄດ້ນຸ່ງສິ້ນຄືມື້ມາທຳອິດ ເພາະວ່າມື້ນີ້ເພິ່ນຫາກໍໄປດອງມາ ເອົາໄປດອງມາແລ້ວກະກຳລັງລ້າງຖ້ວຍ ໜຶ້ງເຂົ້າ ພໍດີເຂົ້າໝົດເພິ່ນວ່າ ເຂົ້າກໍໄດ້ຊື້ແລ້ວແມ່ນບໍ່? ໂອ້ເນາະ ເຂົ້າກໍໄດ້ຊື້ແລ້ວພີ່ນ້ອງ ຍັງບໍ່ທັນໄດ້ໄປຊື້ແມ່ນບໍ່? ຢູ່ກັນຫຼາຍຄົນ ເກົ້າຊີວິດເນາະ. ຍັງແບບບ້ານໆດັ້ງເດີມພີ່ນ້ອງ ພື້ນບ້ານແບບດັ້ງເດີມ ດັ້ງເດີມ ຢູ່ກັນແບບອົບອຸ່ນ ອົບອຸ່ນພີ່ນ້ອງ. ນີ້ໃຊ້ແບບບໍ່ມີສະໄລ ແລ້ວກໍບໍ່ມີສະກອດລ້າງຖ້ວຍ ບໍ່ມີຫຍັງເນາະ ຍັງແບບປະຖົມປະຖານແຕ່ເກົ່າເລີຍ. ໃຊ້ແບບນີ້ເລີຍແມ່ນບໍ່? ມາແຕ່ດົນແບບນີ້ເລີຍ. ໂອ້ ມັນໝົດແລ້ວກໍບໍ່ໄດ້ໃຊ້ເນາະ. ອີງຕາມພີ່ນ້ອງ ຖ້ວຍໝົດເຮືອນມີເທົ່ານີ້ບໍ່? ມີສ່ຳນີ້. ໂອ້ ນີ້ພີ່ນ້ອງ ນີ້ໝົດເຮືອນມີຖ້ວຍສ່ຳນີ້ແຫຼະ. ໃສ່ບ່ອນເພິ່ນນ້ອງເພິ່ນໄວ້ຢູ່ໃນບໍ່? ຢູ່ນີ້ເນາະ. ຢູ່ທາງນີ້ພີ່ນ້ອງ ກໍຊິປະມານນີ້. ອັນນີ້ຄືເຮືອນຄົວເນາະ. ນີ້ເຮືອນຄົວຂອງນ້ອງເພິ່ນຊິປະມານນີ້ພີ່ນ້ອງ. ນີ້ ເຮົາບໍ່ໄດ້ໜຶ້ງເຂົ້າ